ຕອນເຊົ້າຂອງວັນທີ 30 ຕຸລາທີ່ຜ່ານມານີ້, ຢູ່ທີ່ສຳນັກງານປົກຄອງເມືອງຄຳເກີດ ໄດ້ປິດພິທີຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ຂັ້ນເມືອງປີ 2025 ໂດຍການເປັນປະທານຂອງທ່ານ ພາສຸກ ຈຸມມະລະວົງ ຮັກສາການຮອງເຈົ້າເມືອງຄຳເກີດ, ຮອງປະທານຄະນະຊີ້ນຳຂັ້ນເມືອງ, ມີຄະນະຊີ້ນຳ, ຄູຝຶກ, ນັກເດີນສຳຫຼວດເຂົ້າຮ່ວມຢ່າງພ້ອມພຽງ. ການຝຶກອົບຮົມຄັ້ງນີ້ມີສຳມະນາກອນທັງໝົດ 69 ທ່ານ, ສຳຮອງ 13 ທ່ານ, ນັກກວດກາ 18 ທ່ານ, ສຳຮອງສອງທ່ານ ແລະ ຄູຝຶກແປດທ່ານ. ມີຈຸດປະສົງແມ່ນຍົກສູງຄວາມຮູ້ ແລະ ຄວາມສາມາດໃຫ້ກັບນັກກວດກາ, ນັກເດີນສຳຫຼວດຂັ້ນເມືອງ ມີຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບແຄບປີ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ຮັບປະກັນສາມາດສືບຕໍ່ຈັດຕັ້ງປະຕິບັດຢູ່ໃນພາກສະໜາມ ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນຢູ່ພາກສະໜາມ, ຄວາມເອກະພາບກ່ຽວກັບຊຸດຝຶກອົບຮົມສຳລັບນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດທີ່ຮັບຜິດຊອບຈັດຕັ້ງປະຕິບັດເກັບກຳຂໍ້ມູນພາກສະໜາມ. ການຝຶກອົບຮົມໄດ້ດຳເນີນໄປເປັນເວລາ 8 ວັນເຕັມ ໃນພາກທິດສະດີ ແລະ ຕົວຈິງ ມີທັງໝົດ 16 ບົດ ເຊັ່ນ ຫົວໜ່ວຍຂອງການສຳຫຼວດ, ວິທີການ ແລະ ຂັ້ນຕອນຂອງການສຳຫຼວດ, ການນຳໃຊ້ໂປຣແກຣມແບບສອບຖາມ, ການນຳໃຊ້ໂປຣແກຣມແຜນທີ່ເຂດສຳຫຼວດ, ໂປຣແກຣມແຜນທີ່ ແລະ ແບບສອບຖາມພາກຂໍ້ມູນອາຄານ, ໂປຣແກຣມແບບສອບຖາມ, ແບບສອບຖາມພາກຂໍ້ມູນເອກະລັກ, ໂປຣແກຣມແບບສອບຖາມ, ແບບສອບຖາມພາກເລີ່ມການສຳຫຼວດ, ໂປຣແກຣມແບບສອບຖາມ, ແບບສອບຖາມພາກຂໍ້ມູນຄົວເຮືອນ ແລະ ທີ່ຢູ່ອາໄສ, ໂປຣແກຣມແບບສອບຖາມ, ແບບສອບຖາມພາກຂໍ້ມູນສະມາຊິກຄົວເຮືອນ, ໂປຣແກຣມແບບສອບຖາມ, ແບບສອບຖາມພາກຂໍ້ມູນບຸກຄົນ, ການສຳພາດຫົວໜ້າຄົວເຮືອນ ແລະ ບົດອື່ນໆອີກ. ພ້ອມທັງລົງພາກປະຕິບັດຕົວຈິງໃນສະໜາມ, ຜົນການທົດສອບທຸກພາກແມ່ນມີຄະແນນສະເລ່ຍ 82 ກວ່າສ່ວນຮ້ອຍ ຫາ 86 ກວ່າສ່ວນຮ້ອຍ, ຖືວ່າການຝຶກອົບຮົມຄັ້ງນີ້ມີຄວາມເຂົ້າໃຈຕໍ່ບົດຮຽນສູງ.